ແມ່ປ້ອມເນາະ ແມ່ຈຸກົນ ມື້ນີ້ຈະມາຕຳໝາກຖົ່ວເນາະ ໝາກຖົ່ວນີ້ ແນ່ ໝາກຖົ່ວ ຕຳຄົນດຽວ ແລ້ວກະກິນຄົນດຽວ ມາ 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 ມາເຄື່ອງມາເນາະ ໄປຊື້ເຄື່ອງຕຳມາຄົບຄັກ ຄົບຊຸດ ກະທຽມມາ ໂອ້ ກະທຽມກັບເປັນຊົງເລີຍ ອັນນີ້ກະທຽມເອົາມາແຕ່ຊຳເໜືອເລີຍເນາະ ເອົາມາແຕ່ບ້ານ ອັນຫຍັງວະ ບ້ານນາຫຼວງ ເອົາມາແຕ່ບ້ານນາຫຼວງ ເອົາມາແຕ່ບ້ານນາຫຼວງ ແມ່ຢູ່ບ້ານນາຫຼວງ ເອົາແຫຼະ ກະທຽມ ກະທຽມເຊີກ່ອນ ເຊີໂລໜຶ່ງກະໄດ້ແລ້ວ ເຊີຫຼາຍແຈບຫຼາຍ ເຊີໜ້ອຍແຈບໜ້ອຍເນາະ ສອງໂລ ເຊີດີແຈບດີ ເຊີໜ້ອຍແຈບໜ້ອຍ ທີນີ້ກໍເອົາມະນາວໃສ່ ຈະເຂົ້າທາງກັນເລືອກເລີຍເນາະ. ມາ ທີນີ້ເອົາມາເສີບ ອັນນີ້ໝາກຖົ່ວຍັດໆ ງາມໆ ແບບວ່າ ເພິ່ນເອົາມາຈາກສວນເລີຍນະ ອ້າຍເຂີຍເອົາ ອ້າຍເຂີຍເນາະ ນອນຍັງບໍ່ທັນຕື່ນເລີຍ ອ້າຍເຂີຍໂທມາ ເອີຍ ໂທມາວ່າ ແກ້ວກິນບໍ່ໝາກຖົ່ວນະ ເອີຍ ຊິປິດໄຟຟ້າ ວ່າຊີ້ ອ້າຍເຂີຍຊິໄປວຽກແຖວນັ້ນ ກິນ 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 ທັງໆທີ່ຍັງບໍ່ທັນຕື່ນນອນຫຼາຍ ມາຮອດກະແປັບໜຶ່ງ ອ້າຍເຂີຍກໍມາຮອດ ເອົາມາໃຫ້ ບັກງາມໆ ໝາກຖົ່ວປູກເອງ ໝາກຖົ່ວປູກເອງ ໂດຍທີ່ວ່າບໍ່ໄດ້ຊື້ປຸ໋ຍທີ່ແບບວ່າ ເປັນຫຍັງວະ ເຂົາວ່າເປັນປຸ໋ຍທີ່ວ່າເຂົາຂາຍຢູ່ຕະຫຼາດລະ ປຸ໋ຍຂີ້ເປັດຂີ້ໄກ່ຢູ່ເຮືອນເຊົາເນາະ ກໍເປີດຈັ່ງໃດ ເຂົາວ່າມີຂາຍໃຫ້ນະ ເບິ່ງ ບໍ່ໄດ້ໄປຫາເຊົາເຫິງລະ ຊ່ວງໂຄວິດນີ້ບໍ່ໄດ້ໄປລະ ເຊົາຍັງຮອດ ເຊົາກໍເລີຍເອົາໝາກຖົ່ວມາໃຫ້ນ້ອງຈາຍ ນ້ອງຈາຍຢູ່ຫໍພັກ ຢູ່ຫ້ອງແຖວຄົນດຽວ ລະຢ້ານນ້ອງຈາຍມີເລື່ອງກິນ ມີເທື່ອເຊົາກໍ ຂາເປັດກໍເອົາຂາໜຶ່ງມາໃຫ້ນ້ອງຈາຍ ມີເທື່ອມີປາໂຕໜຶ່ງກໍເອົາມາໃຫ້ນ້ອງຈາຍ ນ້ອງຈາຍບໍ່ມີອັນເລື່ອງກິນ ເຊົາຍັງຮອດນະ ຂອບໃຈລະ ຂອບໃຈອ້າຍກັບເອື້ອຍເນາະ ເອື້ອຍກັບເອື້ອຍ ແບບວ່າມີອັນເລື່ອງເຂົາກໍແບ່ງໃຫ້ເຈີ ເພາະວ່າເຮົາຢູ່ຄົນດຽວ ຊີວິດຫໍພັກ ຊີວິດຫ້ອງແຖວນີ້ ລາວເຄີຍຜ່ານມາແລ້ວ ລາວຮູ້ແລ້ວວ່າເປັນແນວໃດ ປັດຈຸບັນນີ້ຢູ່ຫ້ອງແຖວ ມັນຈະເປັນແນວໃດ ແຮງໜັກ ຊ່ວງໂຄວິດແດ່ ເອີ ມີເລີກກໍມາກັນກິນນຳ ກໍຈັ່ງກິນອ່າງ ແລ້ວໂຄວິດກໍຈັ່ງໄປກວາດກຸ້ງຢູ່ເຮືອນເຊົາເອງ. ຫອມມາແລ້ວ ຫອມມາແລ້ວ ພີ່ນ້ອງເອີຍ ຫອມມາແລ້ວ ຜູ້ຢາກກິນນຳກັນລະມາເດີ. ຕຳເອງ ກິນເອງ ແລ້ວກໍເຈັບທ້ອງເອງ. ໂອ້ ຖົ່ວມັນກອບ ກອບໆເລີຍ ອອກຈາກສວນໃໝ່ໆ. ກໍປາແດກ ເປັນຂັ້ນນີ້ແລ້ວ ປາແດກ ແກະກ່ອງມືໆ ແບບວ່າ ປົກກະຕິຢູ່ຫ້ອງນີ້ບໍ່ຄ່ອຍແຕ່ງກິນ ບໍ່ຄ່ອຍໄດ້ແຕ່ງກິນ ບໍ່ຄ່ອຍມີແບບປາດອກປາແດກ ບໍ່ຄ່ອຍໄດ້ແຕ່ງກິນ ມີຜູ້ແຕ່ງເລີຍ ແຕ່ວ່າແຕ່ງກິນເປັນ ກໍຫັດແຕ່ງກິນແດ່. ໂອ້ ລືມຂະເຍົາ ລືມຂະເຍົາ ໂອ້ ລືມ ສອງ ສອງສະກ່ອນ ຈື່ໄວ້ເສີມື້ ໃຫ້ເກັບກິນໄດ້ ບໍ່ໄດ້ຊື້ໝາກເລັ່ນເນາະ ແຕ່ຕຳມັນ ສ່ວນຂອງໝາກເລັ່ນນີ້ແຊບ. ອະຍ່ອຍ ອະຍ່ອຍມາກ ແປ້ງນົວຕື່ມໄດ້ ມັບເລີຍແຫຼະ. Very good. ງາມ ຕັກຜູ້ດຽວ ຜູ້ດຽວກິນຜູ້ດຽວ. ນີ້ກໍມາ ມາເຖິງທີ່ນີ້ກໍກິນໄດ້ ແລ້ວນີ້ ມາ ວັນນີ້ກະກິນເລີຍ ວັນນີ້. ບ່ວງສັນຢູ່ໃນອະ? ອໍ ບໍ່ຕ້ອງໃສ່ບ່ວງກໍໄດ້ລະເນາະ ບໍ່ຕ້ອງໃສ່ບ່ວງກໍໄດ້. ກິນເຂົ້າເລີຍພີ່ນ້ອງ ກິນຂາໄກ່ກັບຕຳໝາກຖົ່ວຕຳເອງ. ເອົາໂຕນີ້ ໂຕນີ້. ກິນເຂົ້າຄຳດຽວ ກິນເຂົ້າຄຳດຽວພີ່ນ້ອງ. ຂາໄກ່ກັບເຂົ້າໄປ. ຕິດສົບ. ປົກກະຕິມັນຊື້ມາກິນ ຊື້ມາກິນແບບ ຊື້ຕາມຢູ່ຮ້ານມາກິນເລີຍ ແຕ່ວ່າມື້ນີ້ອ້າຍເຂີຍເອົາຖົ່ວມາໃຫ້ ກໍເລີຍແບບຕຳກິນເອງຊະ ຕຳກິນເອງກໍແຊບ ແຊບກວ່າຊື້ ສີມືເຈົ້າຂອງ. ຕຳຜູ້ດຽວ ກິນຜູ້ດຽວ ເພື່ອຢາກກິນນຳ ເພື່ອຢາກ ແບບວ່າເພື່ອຢາກກິນຕຳນຳ ມາຕໍ່ໃສ່ ເອົາເຄື່ອງມາຕໍ່ໃສ່ ເພາະວ່າປົກກະຕິກິນຜູ້ດຽວຢູ່ນະ. ເອົາໝາກຫຸ່ງມາຕໍ່ໃສ່ກໍໄດ້ ມາຮອດຈັ່ງຕົ້ມຕຳ. ເຜັດ. ເຮັດຕໍ່ແປ້ງ. ອັນນີ້ແປ້ງອັນເຂົາເຈົ້ານັ້ນນະ ເຂົາເຈົ້າໃສ່ຂາໄກ່ໂຊເອ ແລ້ວຊິເຮັດ ຈ້ຳໝົດນ້ອຍນະ. ຖ້າເປີດທີ່ວ່າເນື້ອຢາກກິນນຳສອງມາ ກະເຫັນແລ້ວກະຝາກກົດໄລກົດແຊ ແລ້ວກະຄອມເມັນໄດ້ວ່າ ຢາກກິນເລີຍບໍ່ ຢາກເຮັດເລີຍ ແລ້ວກະຄອມເມັນມາໄດ້ເນາະ ແລ້ວຊິຊອກມາກິນ ຊິຊອກມາເຮັດເນາະ. ແລ້ວກະຝາກຕິດຕາມຊ່ອງແດ່ເນີ ຝາກຕິດຕາມຊ່ອງແດ່ ເພາະວ່າເຮົາກະເປີດຊ່ອງໃໝ່ຂຶ້ນມາເນາະ ເຮົາກະເປີດຊ່ອງໃໝ່ຂຶ້ນມາ. ເປັນໄງ ໝົດເລີຍ. ໝົດຄົກໜຶ່ງ ຂາໄກ່ໜຶ່ງ ເຂົ້າບໍ່ໝົດ ກິນບໍ່ໄດ້ເຂົ້າ ກິນເຂົ້າໄດ້ໜ້ອຍ ແຕ່ວ່າຕຳໃຫ້ກິນໝົດເລີຍ ໝົດເລີຍ ໝົດເລີຍ ກິນໝົດຊິດ. ເອົາເນາະ ສຳລັບຄລິບນີ້ກະຂໍລາທຸກຄົນໄປກ່ອນ ແລ້ວກະເຈີກັນຢູ່ຄລິບເມີເນາະ ຄລິບເມີ ແລ້ວກະຝາກຜົນງານທຸກໆຜົນງານທີ່ວ່າແກ້ວສີຝາກມາ ສ້າງຂຶ້ນມາກັບທີມງານບໍ ແລ້ວກະແກ້ວສີສ້າງຂຶ້ນມາເອງ ຝາກທຸກຄົນຕິດຕາມນະ ກົດໄລກົດແຊ ຄອມເມັນ ບອກວ່າດີຫຼືຍັງ ສອງມາແມ່ນຕຳໜິຕິຊົມວ່າ ຕິອັນເດີ ຕິອັນເດີ ດີອັນເດີ ກະຢາກໃຫ້ແບບວ່າ ຕຳໜິຕິຊົມກັນໄປເນາະ ເພາະວ່າຖ້າວ່າບໍ່ຕຳໜິ ມີແຕ່ວ່າ ເບິ່ງໄປ ອັນນີ້ແຫຼະບໍ່ດີ ອັນນັ້ນແຫຼະບໍ່ດີ ແຕ່ກະບໍ່ເວົ້ານະ ເຮົາກະບໍ່ຮູ້ປ່ຽນຄືກັນເນາະ ບໍ່ຮູ້ປັບ ບໍ່ຮູ້ແປງ ຄືເຂົາວ່າເນາະ. ເອົາ ກະຖືແລ້ວກະຝາກທຸກຄົນຕິດຕາມ ແລ້ວກະຊ່ວຍໄລຊ່ວຍແຊ ຊ່ວຍແກ້ວສີແດ່ເນີ. ມື້ນີ້ບາຍ ເຈີກັນຄລິບໜ້າຢູ່ທີ່ເພຈ ແລ້ວກະຊ່ອງຢູທູບແກ້ວສີການເຕີເນາະ ຢູ່ນີ້ ນີ້ ນີ້ ບາຍ.